ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ແລ້ວລະພີ່ນ້ອງເອີຍ ປິ່ນໜ້າປິ່ນຫຼັງເຮັດຜູ້ດຽວພີ່ນ້ອງ ແລະເຮັດແຈ່ວເພ້ຍກະແລ້ວຮຽບຮ້ອຍ ແຈ່ວຂີງກະແລ້ວຮຽບຮ້ອຍ. ຈາມ ອັນນີ້ຈາມເປັນຈາມເຄື່ອງໃນເດີພີ່ນ້ອງເດີ. ອັນນີ້ຄືຈາມປາໝຶກພີ່ນ້ອງ ແລ້ວຮຽບຮ້ອຍເນາະເນາະ. ແຈ່ວອົນກະເຮັດແລ້ວ ແລະແຈ່ວຂີງ ອົນຊິຕຽມເອົາອອກໄປຍ່າງຢູ່ຂ້າງນອກເດີພີ່ນ້ອງເດີ. ກະອອກມາຂ້າງນອກເດີພີ່ນ້ອງເດີ ບາດນີ້ເດີ ອອກມາຍ່າງ ອອກມາຂາຍແລ້ວພີ່ນ້ອງເອີຍ. ອີ່ຫຍັງກະຍັງບໍ່ທັນໄດ້ອັນຈັບຈູດເດີພີ່ນ້ອງເດີ ຕ້ອງໃຫ້ມັນອັນນັ້ນສາກ່ອນ. ແຈ່ວຊີຟູດຂີງບໍ່? ຍ່າງ ດຽວຊິເອົາອັນນັ້ນມາໃສ່ໃຫ້ມັນງາມໆເນາະ ສາວນ້ອຍ. ດຽວຈຶ່ງຄ່ອຍພັດທະນາຂຶ້ນເນາະ. ເພາະວ່າເຮັດຜູ້ດຽວຫາກະແລ້ວ ເຈົ້າບໍ່ເຫັນບໍ່ ງອມໆຜູ້ດຽວມື້ເຊົ້ານີ້. ບາດນີ້ຊິຕຽມໄວ້ແຕ່ກາງຄືນບາດນີ້. ມັນຄັ້ງແລກຫັ້ນນະ ເຈົ້າຍັງວ່າມີຄົນຊ່ອຍ ເຮົາບໍ່ມີໃຜຊ່ອຍ ລູກກະຊ່ອຍອີກບາດນີ້. ບາງທີກະຄົນກະຍັງບໍ່ທັນໄດ້ຮູ້ເດ້ ເຮົາຂາຍຄູ່ມື້ຄູ່ມື້ກັນເນາະ. ຂາຍຄູ່ມື້ ຄົນມາເອງໝົດເລີຍ. ແຕ່ບາດນີ້ຫາຊິອອກມາແຕ່ເວັນແດ່ພີ່ນ້ອງ ຊິບໍ່ມາອັນແລງຫຼາຍ. ປະມານ 10 ໂມງເນາະ. 11 ໂມງ ເຂົາຢາກກິນ. ນັ້ນແຫຼະ. ໂອ້ ຕົກໃຈ. ໂອ້ ຢ່າອອກ ຢ່າອອກມາເລ່ນ. ໂອ້ຍ ບອນ ບອນ ມາຕາມກ່ອນນ້ອງເລັວ ບອນເນາະ ເຂົ້າໄປຢູ່ໃນ ບໍ່ຕ້ອງໄຂຕູ້. ຂ້ອຍຊິເບິ່ງໃຫ້ ເຂົາບອກ ເພິ່ນເບິ່ງມານະ. ຂ້ອຍຢ້ານ ຂ້ອຍຢ້ານ. ບໍ່ ມັນຈັກຢູ່ ລົດຢຽບຊ້ຳຢຽບປະນັ້ນ ກູຊິເປັນລົມຕາຍເລີຍ. ເຮົາແລ້ວຊິເປັນລົມຊິຊັອກ. ອັດຕູ້ເຂົ້າ ອັດຕູ້ ໃຫ້ຢູ່ນຳອ້າຍ ອ້າຍກະບໍ່ໄດ້ສົນໃຈ ຢາກເບິ່ງໜ້າບູດໜ້າງໍຢູ່ ລູກກະໄດ້. ລາຄາບໍ່ຄືກັນພີ່ນ້ອງເອີຍ ລາຄາ ອັນນີ້ໄມ້ 2000 ຫຼືວ່າ 2 ບາດ ອັນນີ້ໄມ້ 4000 ຫຼືວ່າ 4 ບາດ. ມັນບັນຍາກາດດີໄໝ? ພໍ່ແມ່ນ້ອຍພີ່ນ້ອງ ລາວກະຂາຍປີ້ງມັນເດີເດີ. ຂອງຂ້ອຍເດີຈ້າພີ່ນ້ອງເດີ ລາວຊິຫໍ່ຂະໜົມ ມື້ອື່ນຂ້ອຍຊິລົງວັດໄດ໋ມື້. ປີ້ງມັນຕົ້ນແຊບເນາະ ປີ້ງມັນຕົ້ນ. ເງິນວັດເລີຍ ເງິນວັດ. ເອົາໃຫ້ນ້ອງທອງແລ້ວ 20 ພັນ. ເກັບ ເກັບເງິນວັດ ລົງແຕ່ເຊົ້າ ເພາະວ່າມັນສິນໃຫຍ່ແລ້ວ ເຮົາຕ້ອງເຮັດພາເຂົ້າເຊົ້າເລີຍ ແລ້ວກະແລ້ວເລີຍ. ເຮັດພາເຂົ້າເຊົ້າ ລ້າງຖ້ວຍລ້າງບ່ວງແລ້ວ ຈັ່ງມາໄດ໋ ລົງວັດກະຕ້ອງອັນນັ້ນເດ້ ມັນຖືກໜ່ວຍເຮົາເດ້ ກະຕ້ອງລ້າງຖ້ວຍລ້າງບ່ວງ ເຮັດພາເຂົ້າພານ້ຳແລ້ວ ແລ້ວກະຂຶ້ນມາບາດນີ້. ຢາກອອກມາ ຢາກອອກມາເບິ່ງຫາ ອໍໂຕ້ ເຫັນບໍ່? ຢ່າລູກ ໂຕນັ້ນຫົວຄາຫັ້ນອີກ ຢ່າ ເດ້ ເດ້ ບອນເອີຍ ຢູ່ໃສບອນ? ເຫັນບໍ່ນະ? ຫົວຄາລະຕາຍອີກແລ້ວບາດນີ້. ຢູ່ໃນແລ້ວ ບໍ່ຕ້ອງອອກມາ ລົດຫຼາຍລູກ. ລູກຄ້າພີ່ນ້ອງ ເອື້ອຍຂ້ອຍລາວຖ້າ ລາວຖ້າອຸດໜູນນ້ອງເດີພີ່ນ້ອງເດີ. ໂນ ໂນ. ມັນມ່ວນເນຍ ມັນເຄິ້ມ ມັນມ່ວນ. ຖ້າເຮັດໄປແລ້ວກະຖ້າອັນນັ້ນພີ່ນ້ອງເອີຍ ຄຳຕິຊົມບາດນີ້ຫາ. ແລ້ວເຮົາກະປ່ຽນໄປ ປ່ຽນໄປຈົນມັນເຂົ້າຮ່ອງເຂົ້າຮອຍພຸ້ນລະ. ເຮົາວ່າໄດ້ແລ້ວໄດ໋ ຈາມປາໝຶກນີ້. ຍັງນະ ມັນເນາະ ມັນແຫ້ງແນ່ເນາະ ເຫັນວ່າກະໄປຕັກແກ້ວຕັກເຈິວມາໃຫ້ໂລດ ຊິຊື້ຊ່ອຍ. ປາໝຶກກະເຮັດອັນນັ້ນ ເຮັດແຈ່ວຊີຟູດ. ນີ້ກະກິນກັນ. ບາດນີ້ຜູ້ໃດກາຍມາກາຍກະແວະອຸດໜູນແດ່ເດີ ຊື້ເຄື່ອງຊ່ອຍແດ່ເດີ. ຂາຍຈາມຂາຍຫຍັງໄປນີ້ແຫຼະ ຍັງບໍ່ທັນໄດ້ລົງໂຕ ຫາກະມື້ແລກ ມື້ທຳອິດເນາະ. ຫັ້ນເດ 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 ມັນຊິອອກມາຫຍັງແຫຼະ ເບິ່ງຫາ ລົດລູກບໍ່ອອກມາ ເຂົ້າຢູ່ໃນລູກໄປ ເຂົ້າໄປຢູ່ໃນລູກໄປ. ສາວລົມກະຊິເມືອແຫຼະ. ນະຄະ ໂອເຄ ເດີນທາງປອດໄພ. ປີ້ງພີ່ນ້ອງຄ້າງໄປນຳ. ອໍໂຕ້ຢູ່ນອກ ແລ່ນໄປແລ່ນມາ ເຫັນແລ້ວຕົກໃຈພີ່ນ້ອງ ເຂົາໃຫ້ເຂົ້າໄປຢູ່ໃນແຫຼະ. ອັນນີ້ມັນກະສຸກແລ້ວລະ ໄດ້ແລ້ວ ແຕ່ວ່າອຸ່ນພີ່ນ້ອງເອີຍ ອຸ່ນຄືນ. ຍາມແລງພີ່ນ້ອງເອີຍ ຄືວ່າລະ ມື້ອື່ນນີ້ຊິອອກມາແຕ່ເຊົ້າແດ່ພີ່ນ້ອງເອີຍ. ກິນເຂົ້າຜັດ ພໍແລ້ວກະ ສີ່ ຫົກ ແປດ 10. ກິນໂລດເນາະ ກິນໂລດ ນັ້ນກໍເອົາໃໝ່ກໍໄດ້ ຕັກໃໝ່ລະຫາ. ເອົານະ ເອົາ ສອງ ສີ່ ຫົກ ແປດ 12 14 ເອົາ 15 ເດີ ເດີ. 15 ໄມ້. ແລະອັນນີ້ຫັ້ນ ອັນນັ້ນ 20 ພັນ. ອັນນີ້ 15 ໄມ້. ເອີ ບໍ່ 15 ພັນ ອັນນີ້. ເອີ 15 ພັນບໍ? ເອີ ເອົາ ມັນຄືຂີກ ເອີ 15 ຫຼຸດພັນໜຶ່ງບໍ? ເອີ ເອີ ໂອເຄ ໂອເຄ. ແມ່ນ. ຂາຍຈ້ຳຢູ່ແຄມທາງເດີ ໃຜກາຍມາກາຍກໍອຸດໜູນແດ່. ເບິ່ງລູກຄ້າຂ້ອຍ ມາ. ທາງເຂົ້າເຮືອນນີ້ແຫຼະ ມາຂາຍໜ້າຮ້ານນ້າສາວ. ເປັນຈັ່ງໃດອ້າຍ ແຊບບໍ່ນີ້? ແຊບ ມາຫຼາມາ. ອ້າຍເພິ່ນວ່າແຊບ. ມາດີຄັບ ແຊບ. ແຊບບໍ່ເອື້ອຍ? ແຊບ ແຊບ. ບໍ່ແຊບກໍຄືບໍ່ແຊບ ແຊບກໍຄືແຊບ ແມ່ນບໍ່? ແມ່ນ ບໍ່ແຊບກໍຕ້ອງຕິກັນ ເພື່ອຫຍັງ? ເພື່ອປັບປຸງ. ເພາະວ່າຖ້າຄົນອື່ນເຂົາຊື້ນະ ຄືເຂົາຫາຍເລີຍເທື່ອດຽວ ເຂົ້າໃຈບໍ່? ເຂົ້າໃຈ ຄືເຮົາໄປຊື້ຄົນອື່ນນະ ໂອ້ຍ ບໍ່ແຊບເດ້ຮ້ານນີ້. ໄປເອົານ້ອງໄປນຳລູກ. ເຮົາບໍ່ໄດ້ເງິນ. ອັນນີ້ແຊບ. ມືດແລ້ວພີ່ນ້ອງເອີຍ ພາກັນຮຸບເຂົ້າມາເລີຍ ບໍ່ໝົດພີ່ນ້ອງເອີຍ. ມື້ອື່ນນີ້ກໍຊິຊື້ມາເຮັດອີກຈັກ 2 ໂລພີ່ນ້ອງເອີຍ. ນີ້ ຍັງບໍ່ໝົດ. ມື້ອື່ນເອົາເຂົ້າຊ່ອງຟິດໃສ່ຖົງຢາງ ເຮົາເອົາເຂົ້າຊ່ອງຟິດໄວ້ ມື້ອື່ນເຮົາເອົາໄປຍ່າງຕໍ່ພີ່ນ້ອງ ໄປຄ້າງຕໍ່ເນາະພີ່ນ້ອງເນາະ. ຈ້ຳປາໝຶກໝົດພີ່ນ້ອງເອີຍ ປາໝຶກອຸ່ນຊິເອົາ 2 ໂລ ມື້ອື່ນປາໝຶກ ແລ້ວກະອັນນີ້ອີກ 2 ໂລເນາະພີ່ນ້ອງເນາະ. ມື້ອື່ນເອົາເຂົ້າຖົງຢາງກ່ອນພີ່ນ້ອງ ເກັບກ່ອນ ແລ້ວກະປີ້ງ ນີ້ກະຍັງໂຕສຸກ ນີ້ກະເຫຼືອພີ່ນ້ອງ ເຫຼືອຫຼາຍໂຕສຸກ. ອຸ່ນກະບໍ່ໄດ້ເຮັດກິນຫຍັງພີ່ນ້ອງ ຊິກິນນີ້ແຫຼະ. ຄືມື້ນີ້ຫັ້ນ ຍັງບໍ່ໄດ້ເຫັນກຳຫຼອກກຳໄລຫຍັງພີ່ນ້ອງມື້ນີ້ເນາະ. ແຕ່ກະຂອບມົກຂອບໃຈ FC ພີ່ນ້ອງເອີຍ ໝົດສູ່ຄູ່ສູ່ຄົນ ຂອບໃຈເອື້ອຍອ້າຍເນາະ ຂອບໃຈສາວນ້ອຍນຳພີ່ນ້ອງ ເພິ່ນລາວກະອຸດໜູນ ອັນນີ້ 15 ພັນ ແລ້ວກະປາໝຶກຫາ 20 ພັນ ພີ່ນ້ອງເອີຍ. ແລ້ວກະຂອບຄຸນ FC ພີ່ນ້ອງ ເພິ່ນອຸດໜູນໃຫ້ເອື້ອຍມົນກິນ 100 ໜຶ່ງ ແລ້ວກະທາງອັນເອື້ອຍມົນນຳເນາະພີ່ນ້ອງເນາະ FC ທາງເອື້ອຍມົນໂທ ເພິ່ນໂທມາອຸດໜູນທາງເອື້ອຍມົນນຳພີ່ນ້ອງ ຂອບມົກຂອບໃຈຫຼາຍໆເດີ. ແຈ່ວເຮົານີ້ກໍມື້ອື່ນນີ້ບໍ່ໄດ້ເຮັດນີ້ພີ່ນ້ອງ ອັນນີ້ກໍເອົາເຂົ້າຕູ້ເຢັນໄວ້ ອັນນີ້ກໍຊິເອົາເຂົ້າຕູ້ເຢັນໄວ້ ຜັກໝີ່ສີ່ຊອມເຮົາກໍເອົາເຂົ້າຕູ້ເຢັນໄວ້ ລູກກໍຫິວເຂົ້າເລີຍພີ່ນ້ອງ. ເຮົາກໍກິນນີ້ແຫຼະພີ່ນ້ອງ ຫາກຍ່າງຂາຍ ຍ່າງຂາຍຢູ່ໜ້າ ແລ້ວກະນ້ອງບອນກໍກິນຈ້ຳປາໝຶກໄມ້ໜຶ່ງ ເອົາໂຕ້ກໍໄມ້ໜຶ່ງພີ່ນ້ອງ. ບັດນີ້ກໍກິນຈ້ຳອັນນີ້ອີກນີ້ ກໍຫຼາຍໄມ້ເຕີບພີ່ນ້ອງ. ອັນນີ້ແຫຼະ ລູກກໍໄດ້ກິນນຳ ເຮົາເຮັດແບບນີ້ຫັ້ນນະພີ່ນ້ອງ ລູກເຕົ້າກໍໄດ້ກິນນຳ ເຮົາກໍໄດ້ກິນພີ່ນ້ອງເອີຍ. ມາຮອດເຮືອນແລ້ວ ເອົ້າ ພີ່ນ້ອງເອີຍ ອຸ່ນກໍຊິມ້ຽນພີ່ນ້ອງເດີ ເກັບເຂົ້າຕູ້ຢອກຕູ້ເຢັນເນາະພີ່ນ້ອງເນາະ ອະນາໄມ ກໍຊິລ້າງຖ້ວຍລ້າງບ່ວງ ເພາະວ່າຍັງບໍ່ໄດ້ລ້າງ ອັນຍັດໆໆໄວ້ໃນຊິງ ມີແຕ່ວ່າໄປອັນຂາຍກ່ອນ ເພາະວ່າມື້ນີ້ຫາມັນອອກໄປອັນແລງໂພດພີ່ນ້ອງ ຈົນ 3 ໂມງແຫຼະ. ມື້ອື່ນນີ້ຊິອອກໄປຕາເວັນແດ່. ເອົາລາລະພີ່ນ້ອງ ຄລິບນີ້ກໍພໍ້ກັນຄລິບໜ້າເດີຈ້າ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນ ຂອບຄຸນ FC ໝົດສູ່ຄູ່ສູ່ຄົນພີ່ນ້ອງທີ່ໃຫ້ກຳລັງໃຈເດີພີ່ນ້ອງເດີ ແລ້ວກໍຊ່ວຍອຸດໜູນ ຂອບຄຸນອ້າຍເອື້ອຍເພິ່ນນຳ. ໂອເຄ ບາຍ.